ໃນວັນທີ 11 ສິງຫາ 2026 ນີ້, ບັນຍາກາດແຫ່ງຄວາມໂສກເສົ້າເສຍໃຈ ຍັງຄົງປົກຄຸມໄປທົ່ວຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ບັນດາການນຳອົງການຈັດຕັ້ງພາກລັດ, ຜູ້ຕາງໜ້າຈາກອົງການຈັດຕັ້ງສາກົນ, ພ້ອມດ້ວຍເອກອັກຄະລັດຖະທູດ ແລະ ທູດຕານຸທູດ ຈາກສະຖານທູດບັນດາປະເທດເພື່ອນມິດ ໄດ້ສືບຕໍ່ເຂົ້າວາງພວງມາລາ ເພື່ອໄວ້ອາໄລຕໍ່ການຈາກໄປໂດຍບໍ່ມີວັນກັບຄືນມາຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການເຂົ້າວາງພວງມາລາຂອງຄະນະຜູ້ແທນຕ່າງປະເທດ ແລະ ອົງການຈັດຕັ້ງສາກົນໃນຄັ້ງນີ້ ບໍ່ພຽງແຕ່ເປັນການສະແດງຄວາມໄວ້ອາໄລຮັກ ແລະ ຄວາມໂສກເສົ້າເສຍໃຈຢ່າງສຸດຊຶ້ງຮ່ວມກັບພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າເທົ່ານັ້ນ, ແຕ່ຍັງເປັນການສະແດງເຖິງໄມຕີຈິດມິດຕະພາບອັນດູດດື່ມ, ຄວາມສາມັກຄີຮັກແພງ ແລະ ຄວາມຜູກພັນອັນແໜ້ນແຟ້ນຂອງບັນດາປະເທດເພື່ອນມິດທັງໃກ້ ແລະ ໄກ ທີ່ມີຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກໍຄືຕໍ່ດວງວິນຍານຂອງສະຫາຍ ໄຊສົມພອນ ພົມວິຫານ. ຕະຫຼອດໄລຍະການປະຕິບັດໜ້າທີ່ອັນມີກຽດສະຫງ່າໃນຕຳແໜ່ງການນຳຂັ້ນສູງຂອງພັກ ແລະ ລັດ, ສະຫາຍ ໄຊສົມພອນ ພົມວິຫານ ໄດ້ສ້າງຜົນງານອັນໃຫຍ່ຫຼວງ ແລະ ໂດດເດັ່ນ, ໂດຍສະເພາະແມ່ນການເຄື່ອນໄຫວເສີມຂະຫຍາຍສາຍພົວພັນການທູດ ແລະ ການຮ່ວມມືລັດຖະສະພາ. ສະຫາຍໄດ້ອຸທິດເຫື່ອແຮງ ແລະ ສະຕິປັນຍາເຂົ້າໃນການສ້າງສາຍພົວພັນອັນດີງາມກັບບັນດາປະເທດເພື່ອນມິດ ແລະ ຄູ່ຮ່ວມຍຸດທະສາດຢ່າງບໍ່ຮູ້ອິດຮູ້ເມື່ອຍ. ຜົນງານດັ່ງກ່າວໄດ້ເປັນການປະກອບສ່ວນອັນສຳຄັນທີ່ເຮັດໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບບັນດາປະເທດເຫຼົ່ານັ້ນ ມີຄວາມງົດງາມ, ເຕີບໃຫຍ່ຂະຫຍາຍຕົວ ແລະ ກ້າວເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງໃນຫຼາຍຂົງເຂດ. ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ຈຶ່ງນັບເປັນການສູນເສຍຜູ້ນຳພັກລັດທີ່ເຄົາລົບຮັກຂອງຊາດລາວ, ທັງເປັນການສູນເສຍມິດສະຫາຍອັນສະໜິດສະໜົມ ແລະ ໄວ້ເນື້ອເຊື່ອໃຈຂອງບັນດາປະເທດເພື່ອນມິດໃນເວທີສາກົນ. ຄຸນງາມຄວາມດີ, ຜົນງານ ແລະ ພາລະກິດທີ່ສະຫາຍໄດ້ສ້າງໄວ້ ຍັງຄົງຈາລຶກຢູ່ໃນໜ້າປະຫວັດສາດຂອງຊາດ ແລະ ໃນຄວາມຊົງຈຳຂອງມິດສະຫາຍສາກົນຕະຫຼອດໄປ.